ທີ່ຜ່ານມານະ ແມ່ເພິ່ນວ່າ ແບບຊຸມເຈົ້າບໍ່ຄືເກົ່າ ໜ້າຕາແບບວ່າມີຄວາມຄິດຄວາມຫຍັງແບບອຸກອັ່ງຫັ້ນນະ ແບບແນວໃດຊຸມເຈົ້າ ມີແນວກົດດັນບໍ່ ຫຼືວ່າແນວໃດ? ບາງທີກໍບໍ່ເສົ້ານະ. ອ້າວ ບາງທີກໍເສົ້າ ບາງທີກໍບໍ່ເສົ້າ. ເສົ້າເລື່ອງໃດຫຼາຍກວ່າ? ສ່ວນມາກ ເສົ້າເລື່ອງໃດ? ເລື່ອງຍ່າຮ້າຍ. ເລື່ອງຍ່າຮ້າຍບໍ່? ລາວເປັນຫຍັງຈັ່ງຮ້າຍ? ເຮັດຜິດບໍ່ເພິ່ນຈັ່ງຮ້າຍ ຫຼືວ່າແນວໃດ? ໂດຍ ເຮັດແບບໃດ? ລະແວງບໍ່ ຢ້ານຍ່າມາບໍ່? ສະໂບກໍຖືກຮ້າຍຕະຫຼອດ ສະໂບເນາະ. ຄຸມື້ນີ້ລາວກໍຮ້າຍເຈົ້າບໍ່? ບໍ່ໄດ້ຮ້າຍ. ໂດຍ. ຄັນເຈົ້າບໍ່ໄດ້ເຮັດຫຍັງຜິດ ເຈົ້າກໍບອກລາວໂລດ ວ່າທີ່ພໍ່ໃຫຍ່ ຮະ? ບໍ່ກ້າຕອບ. ອ້າວ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາ ເຈີສອງໜຸ່ມອີກຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງຫຼອດ ສະບາຍດີອານ້ອຍ. ເປັນຈັ່ງໃດຄືເຫັນນັ່ງສອງຄົນມື້ນີ້? ແມ່ຍ່າບໍ່ຢູ່. ເພິ່ນໄປໃສນະ? ໄປຕະຫຼາດ. ຕະຫຼາດອີກແລ້ວ? ໂດຍ. ໄປຫຍັງ? ໄປຂາຍຜັກອີ່ຕູ່. ຂາຍຜັກອີ່ຕູ່. ໂດຍ. ບໍ່ແມ່ນໜີທ່ຽວອີກບໍ່? ຮະ? ບໍ່ແມ່ນ. ໂດຍ. ຄືຍິ້ມໆ ກໍຄືແບບມີພິລຸດແທ້. ໄປເຊົ້າພຸ້ນບໍ່? ໄປແຕ່ວ່າ 7 ໂມງ 7 ໂມງເຊົ້າ. ໄປແຕ່ເຊົ້າແທ້. ໄປຂາຍທີ່ຕະຫຼາດໃຫຍ່ພຸ້ນ. ໂດຍ. ມີແຕ່ຜັກອີ່ຕູ່ນະບໍ່ລະໄປຂາຍ? ຈັກມັດນະ? ປະມານ 20 ມັດ 30 ມັດ. ຕັດຜັກອີ່ຕູ່ໄປຂາຍ ເພິ່ນຂາຍມັດແນວໃດ? ມັດລະ 2000. 2000 ຄືຖືກແທ້ ເຂົາຂາຍຄືວ່າ 5000. ຫຼືວ່າລາວໄປສົ່ງເຂົາບໍ່? ໂດຍ. ໄປນຳລົດພໍ່ເຖົ້າລອງ. ໂດຍ. ເຈົ້າຄືບໍ່ໄປນຳລາວຊະ? ເປັນຫຍັງ? ບໍ່ຢາກໄປ. ຢາກໄປ. ແມ່ຍ່າບໍ່ມີເງິນ. ບໍ່ມີເງິນເສຍຄ່າລົດຕິ? ໂດຍ. ມັນຊິໄດ້ບໍ່ຊັ້ນ? ຄືວ່າຄ່າລົດ 80 ພັນໄປກັບແມ່ນບໍ່? ຂອງອັນ ມັນອັນ ນັ່ງນຳລໍ້ ສາມລໍ້ອັນ ຊາເລ້ງນະ? ໂດຍ. ແຕ່ກໍຄືວ່າຄ່າລົດພໍ່ເຖົ້າລອງ 80 ແມ່ນບໍ່ ໄປກັບ? ຖ້າມີເງິນຫຼາຍເພິ່ນກໍເອົາຫຼາຍລະ. ໂອ້ ມີຫຼາຍເອົາຫຼາຍ ມີໜ້ອຍເອົາໜ້ອຍຕິ? ໂດຍ. ເຂົ້າມາເພິ່ນວ່າເຫັນຊວນສອງຄົນພີ່ນ້ອງ ຖາມວ່າຍ່າໄປໃສວະ ໄປຕະຫຼາດເພິ່ນວ່າພີ່ນ້ອງ ໄປຂາຍຜັກອີ່ຕູ່. ພວກໝາກບວບໝາກຫຍັງເດ້ ບໍ່ໄດ້ມີບໍ່? ລາວຄືບໍ່ເອົາໄປຂາຍ? ຂອງເມື່ອວານກໍໜຶ້ງກິນ. ມັນບໍ່ຢາກມີດອກໝາກບວບນະ. ມັນຍາມຝົນເນາະ. ໂດຍ. ມີແຕ່ໝາກນ້ຳ. ໝາກນ້ຳ ໝາກນ້ຳຫຼາຍບໍ່ ໝາກນ້ຳນະ? ກໍບໍ່ຫຼາຍ ມັນແກ່ນຳ. ເກັບໄປຂາຍຕິ ຕະຫຼາດ. ມື້ນີ້ແມ່ນຕະຫຼາດນັດບ້ານໂພນສິມບໍ່ມື້ນີ້ ແມ່ນບໍ່? ຕະຫຼາດແຖວຫຼັກ 8. ບໍ່ ບໍ່ ມື້ນີ້ເຂົາບໍ່ໄດ້ລົງບໍ່ ບ້ານໂພນສິມ? ເຂົາລົງວັນຫຍັງ? ວັນພຸດ. ວັນພຸດມື້ດຽວ. ໂດຍ. ລົງເປັນສະເພາະບາງມື້ພີ່ນ້ອງ. ພາກັນກິນເຂົ້າແລ້ວບໍ່ນີ້? ກິນແລ້ວ. ເຂົ້າກັບຫຍັງ? ຊີ້ນແຫ້ງ. ຊີ້ນແຫ້ງ. ໂດຍ. ເອົາມາໃສ? ຊື້ເອົາ. ໂອ້ ມີເງິນເນາະຊ່ວງນີ້ເນາະ. ກໍບໍ່ມີ. ຂາຍອັນໝາກຫຸ່ງ. ຂາຍໝາກຫຸ່ງ. ເອົາ ມີໝາກຫຸ່ງຊະບໍ່ນີ້? ມີ. ທາງໜ້າບ້ານນະບໍ່? ໂດຍ. ຂາຍໝາກຫຸ່ງ ເອົາໄປຊື້ຊີ້ນຕິ? ໂດຍ. ຊື້ເປັນໂລນີ້? ໂດຍ. ຊື້ເປັນຕອນ. ເປັນມັດ. ໂດຍ. ມັດເທົ່າໃດ? 5000. 5000. ໄດ້ຈັກມັດບາດນີ້? ໄດ້ສອງມັດ. ສອງມັດ. ໂດຍ. ກິນສາມຄົນ. ໂດຍ. ເປັນຈັ່ງໃດສົມໂອ ບໍ່ໄດ້ມາເລີຍບໍ່? ຍັງບໍ່ໄດ້ມາບໍ່? ແມ່ບໍ່ໃຫ້ມາບໍ່? ໂດຍ. ຢູ່ພຸ້ນຕິ? ໂດຍ. ໄດ້ຕິດຕໍ່ຫາຢູ່ບໍ່ລະເຈົ້ານະ? ບໍ່. ຍ່າກໍບໍ່ໄດ້ຕິດຕໍ່ເລີຍ. ຈັກຫຼານເປັນແນວໃດບໍ່ຮູ້. ໂດຍ. ເອົານ້ອງໃຫ້ອັນນ້າສາວບໍ່? ໂດຍ. ລາວໄປຂາຍນັ້ນກໍຊື້ເຂົ້າມາໄດ້ນີ້ເນາະ. ເບິດແລ້ວບໍ່ເຂົ້ານະ? ເບິດແລ້ວ. ກ້ຽງແລ້ວບັດນີ້. ໂດຍ. ຕະ ເບິດໄດ້ຈັກມື້ເລີຍ? ມື້ວັນພຸດ. ມື້ນີ້ວັນຫຍັງວະມື້ນີ້? ວັນສຸກ. ວັນສຸກ. ຂ້ອຍມາມື້ວັນຫຍັງຂ້ອຍມາ ຈື່ໄດ້ບໍ່? ລ່າສຸດນີ້ ມື້ນັ້ນເຫຼືອ 3 ໂລເນາະ. ໂດຍ. ບັດນີ້ເບິດແລ້ວ ບັດນີ້ບໍ່ເຫຼືອຈັກເມັດເລີຍ. ໂດຍ. ຊິກິນໄດ້ຊະບັດນີ້? ບໍ່ຮູ້. ໂດຍ. ຕິດໜີ້ບໍ່? ຕິດໜີ້ເພິ່ນໃຫ້ຕິດຢູ່ບໍ່? ເຄີຍຕິດຢູ່ບໍ່? ກໍບໍ່ເຄີຍ. ບໍ່ເຄີຍຕິ? ແຕ່ແມ່ຍ່າ. ໄປໃຊ້ຢືມຄືແຕ່ເກົ່າບໍ່ໄດ້ແລ້ວບັດນີ້ເນາະ. ໂດຍ. ແມ່ອຸດສາລາວບໍ່ຢູ່ເລີຍ ແຕ່ເກົ່າຍັງວ່າຢືມນຳລາວ. ໂດຍ. 5 ໂລ 10 ໂລກໍຈະໄດ້. ບັດນີ້ບໍ່ກ້າແລ້ວບັດ ລາວໄປເລີຍ. ເປັນຈັ່ງໃດ ຄິດໜັກໃຈຢູ່ບໍ່ ບໍ່ມີເຂົ້າກິນ? ໜັກ. ໜັກຢູ່. ໂດຍ. ບໍ່ມີທາງອອກທາງເຂົ້າເລີຍຕິ? ໂດຍ. ຄືນນີ້ຂະນ້ອຍນອນບໍ່ຫຼັບ. ນອນບໍ່ຫຼັບ. ໂດຍ. ເປັນຫຍັງ? ຄິດຫຼາຍ. ໂດຍ. ຄິດເລື່ອງເຂົ້າເລື່ອງນ້ຳນີ້. ໂດຍ. ເລື່ອງເງິນໃຊ້ຫຍັງນີ້ເນາະ. ໂດຍ. ເຮັດແນວໃດຊິຈັ່ງນອນຫຼັບຫັ້ນແຫຼະ? ເຮັດແນວໃດຈັ່ງນອນຫຼັບຫັ້ນແຫຼະ? ຫຼັບເອງມັນ. ໂດຍ. ອົດຢາກບໍ່ຄຸມື້ນີ້? ກໍອົດ. ອົດ. ໂດຍ. ແຖມເອື້ອຍບໍ່ຢູ່ນຳມັນແຮງເຫງົາເລີຍເນາະ. ໂດຍ. ເຫງົາບໍ່ເອື້ອຍບໍ່ຢູ່ນຳ ຫຼືວ່າທຳມະດາ? ທຳມະດາ. ທຳມະດາ. ໂດຍ. ແຕ່ມັນກໍບໍ່ຄືແຕ່ກີ້ແມ່ນບໍ່? ໂດຍ. ງານກໍບໍ່ມີບໍ່ ເພິ່ນຈ້າງເຮັດອັນນີ້ FC ເພິ່ນຖາມມາ ອານ້ອຍນີ້ ໃຫ້ລາວໄປເຮັດບໍ່ມີບໍ່? ທາງລະຫົວລະແຄບໍ່ມີຕິ? ມັນບໍ່ມີຄົນຈ້າງເລີຍເນາະ. ມັນເບິດຍາມແລ້ວແມ່ນບໍ່? ລາວຄືບໍ່ຮູດຢານາງຊະ ອັນໄປຂາຍນະ ມື້ຍ່ານະ ຄືວ່າໄດ້ຂາຍຢູ່. ມີແຕ່ແມ່ຍ່າເອົາອັນຜັກ. ບໍ່ ຄືຊຸມເຈົ້ານີ້ຢູ່ວ່າງຊິກໍພາກັນຫາຮູດຫັ້ນນະ ມັນມີຢູ່ລະບໍ່ຢານາງນະ? ຄັນຕັ້ງໃຈຫາມີຢູ່ບໍ່? ແຕ່ມັນອັນ ມັນແກ່ມັນເຫຼືອງ. ແກ່ມັນເຫຼືອງ. ໂດຍ. ຄັນແບບນັ້ນເພິ່ນບໍ່ເອົາບໍ່? ໂດຍ. ຫາເລືອກເອົາຕົວໃບມັນຍັງອ່ອນນີ້ແຫຼະ ບໍ່ມີບໍ່? ທາງປ່າຍັງຊິຫຼາຍແທ້. ກໍບໍ່ມີ. ບໍ່? ຮູດນຳກັນຈັກສາມຄົນນີ້ ຊັ້ນກະເຈົ້າຢູ່ເຮືອນໃຫ້ອານ້ອຍກັບຍ່າໄປຮູດ ຊິບໍ່ໄດ້ບໍ່ ສອບສອງສອບມື້ໜຶ່ງ ກະໄດ້ບໍ່? ກະບໍ່ໄດ້. ບໍ່ໄດ້ຕິ? ໂດຍ. ສອບໜຶ່ງນີ້ຊະ ສອບໜຶ່ງໜ້າຈະໄດ້ຢູ່ຕິ? ໜ້າຈະ ຖົງຢາງດຳກໍຍັງໄດ້ດີນະ. ບໍ່? ແຕ່ມື້ນະ. ສອບໜຶ່ງນີ້ປະມານໄດ້ຈັກໂລຫະ ຄັນວ່າໂລ 10 ພັນ? ຮອດບໍ່ 20 ໂລ ສອບໜຶ່ງ 10 ໂລບໍ່? ເຂົາເຈົ້າຕິດຊິງແຂງ. ຊິງແຂງ. ໂດຍ. ມັນກໍແຂງແຫຼະ ຊິງເນາະ ເຫຼັກ. ບໍ່ ເຂົາເຈົ້າປັບເອົາ. ບໍ່? ໂດຍ. ເວລາໄປຊື້ເຂົ້າກໍຢາກ ເຂົາເຈົ້າປັບຊິງອ່ອນທີກັນ. ບໍ່? ຕົວໃດຊິຊື້ນຳເຂົາກໍປັບຊິງອ່ອນ. ຕົວໃດຂາຍເຂົາແລ້ວກໍປັບຊິງແຂງຕິ? ໂດຍ. ເຂົາສະຫຼາດວະ. ແລະແມ່ເພິ່ນໃຫ້ເຂົາມາອັບເດດວ່າເປັນຈັ່ງໃດ ວ່າທາງນ້ອງຫຼອດເພິ່ນວ່າ ເຂົ້ານ້ຳຊ້ຳປາມີກິນບໍ່ ເພິ່ນວ່າ ແມ່ເພິ່ນໂທມາແຫຼະ. ຄັນອັນໃດໃສ່ຕອນນີ້ບໍ່ມີແມ່ນບໍ່? ໂດຍ. ເຈົ້າຢາກໃຫ້ສົມໂອມາຢູ່ບໍ່ລະ? ເຈົ້າອັນໃດ? ໂດຍ. ຢາກໃຫ້ມາບໍ່ໃຫ້ມາ? ຄິດບໍ່ໄດ້. ຄິດບໍ່ໄດ້. ໂດຍ. ຫຼືວ່າເພິ່ນໃຫ້ຢູ່ຫັ້ນ ເພິ່ນໃຫ້ເງິນເດືອນບໍ່ ຫຼືວ່າຈັ່ງໃດ? ອາໄສຢູ່ນຳເພິ່ນຫັ້ນແຫຼະເນາະ. ໂດຍ. ກິນເຂົ້າກິນນ້ຳກໍຢູ່ນຳເພິ່ນ. ກິນເຂົ້າກິນນ້ຳ ຕ່າງແບບອັນນັ້ນນະ ເວົ້າແລ້ວກໍໄດ້ ຕ່າງຊ່ອຍລະຊາວຫຍັງວ່າຊັ້ນຊະ. ບັດໂຮງຮຽນໃກ້ຊິເປີດແລ້ວເດ້ນີ້ເນາະ. ໂດຍ. ເບິດເດືອນນີ້ກໍແມ່ນແລ້ວ. ແມ່ນບໍ່? ໂດຍ. ມື້ນີ້ກະ ຮະ? ກໍແມ່ນ. ເດືອນນີ້ບໍ່ ຫຼືເດືອນໜ້າ? ເດືອນນີ້ມັນວັນທີຊາວເທົ່າໃດ? 24 ບໍ່ມື້ນີ້? ໂດຍ. 24. ຖ້າເບິດເດືອນກໍແມ່ນແລ້ວ. ເບິດເດືອນຕົວນີ້ແຫຼະ ເດືອນອອກມາວັນທີ 1 ນີ້ແມ່ນບໍ່ ຫຼືວ່າເດືອນໜ້າອີກ? ເດືອນຊິມານີ້. ເດືອນຊິມານີ້ ເດືອນຊິມາຫວ່າງສີ່ຫ້າມື້ນີ້ບໍ່? ໂດຍ. ຕົວນີ້ບໍ່? ໂດຍ. ໃກ້ຊິຮອດແລ້ວເນາະ. ໂດຍ. ເປັນ ຊິໄດ້ເຄື່ອງເສື້ອຜ້າໜ້າເພ ຕຽມໄວ້ແລ້ວບໍ່? ກໍຕຽມຢູ່ ນຸ່ງນຳ ນຸ່ງນຳ ນຸ່ງແຕ່ສົ້ງ ນຸ່ງແຕ່ສົ້ງ ເສື້ອນະ ເສື້ອຂາວເຈົ້າບໍ່ມີບໍ່? ກໍມີ ມີ ມີກໍເສື້ອເກົ່າຫັ້ນແຫຼະຕິ ເສື້ອເກົ່າສົ້ງເກົ່າຫັ້ນແຫຼະ ມັນຊິໃສ່ໄດ້ບໍ່ຊະ? ເຈົ້າພັດໃຫຍ່ຂຶ້ນແຕ່ລະປີລະປີບາດນີ້ ເສື້ອຂາວເຈົ້ານະມີຈັກໂຕນະ? ປະມານວ່າສີ່ ສີ່ໂຕ ໂດຍ ສົ້ງເດ້ຫະ? ສາມ ສົ້ງສາມ ໂດຍ ມັນຍັງໃສ່ໄດ້ຢູ່ບໍ່? ໂຕໜຶ່ງນະມັນໃຫຍ່ ມັນໃຫຍ່ ໂຕໜຶ່ງກາງໆ ໂຕນ້ອຍໆ ບາດນີ້ ຄາຍຸມັນໃຫຍ່ ເພາະວ່າເຈົ້າຊິໃຫຍ່ຂຶ້ນໄປມື້ໜ້າ ແຕ່ວ່າມັນນ້ອຍລົງຫັ້ນຕິ ເສື້ອຍັງໃສ່ໄດ້ຢູ່ບໍ່ເສື້ອ ຫຼືວ່າຄັບບໍ່? ໄດ້ຢູ່ ໂຕແຂນຍາວໃຫຍ່ນະ ກໍມັນເປັນຄູ່ກັບສົ້ງອັນ ສົ້ງໃຫຍ່ອັນນັ້ນນະ ເອົາມາເບິ່ງດູ ຫາຍັງອັນນັ້ນຢູ່ບໍ່? ເຫັນວ່າຜູ້ໃຫຍ່ເພິ່ນຢາກຊື້ໃຫ້ເນາະ ຍັງມີຜູ້ຫຼັກຜູ້ໃຫຍ່ເພິ່ນຢາກສະໜັບສະໜູນທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ໃສ່ແຕ່ເຄື່ອງເກົ່າກໍອາຍໝູ່ຄືວ່າຫັ້ນແຫຼະ ມັນເປື້ອນມັນຫຍັງແຫຼະ. ເມື່ອຍບໍ່ອານ້ອຍ? ລາວໄປແຕ່ເຊົ້າບໍລິຍາຕິ ໄດ້ຊື້ຫຍັງແດ່ມາຝາກເນາະ? ແຕ່ເກົ່າລາວໄປຊີ້ ລາວຊື້ແນວມາຝາກຢູ່ບໍ່? ເປັນປະເພດເຄື່ອງຫຍັງ? ຂະໜົມບໍ່? ຂະໜົມ ນົມເນີຍ ຊີ້ນປາຫຍັງຊີ້ຕິ. ແດດພີ່ນ້ອງ ແດດ ຝົນກໍຕົກ. ເດ້ພີ່ນ້ອງ ເສື້ອເພິ່ນ ເສື້ອແຕ່ຈັກປີແລ້ວນ້ອງຫຼ້າ? ແຕ່ຈັກປີແລ້ວເສື້ອ? ແຕ່ຕອນ 11 ພຸ້ນຫວາ? 11 10 ປີນີ້ແຫຼະ 10 ປີ. ຕອນນີ້ຈັກປີ? 11 11. ໂອ້ ເປື້ອນໝົດແລ້ວນີ້ເນາະ. ໂດຍ. ປິ່ນເບິ່ງຂ້າງຫຼັງນະ ຄືມີຄາບເປື້ອນ ມາຊັກໝອກບໍ່ນີ້ນະ? ໂດຍ. ບໍ່ແມ່ນຂີ້ໄກ່ບໍ່? ບໍ່ແມ່ນຕິ? ຢາງ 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 ຢາງມັນນັ້ນບໍ່? ຢາງກ້ວຍ. ໂດຍ. ຮັດແລ້ວໂຕນີ້ນະ ໜີບໃນບໍ່ໄດ້ຊ້ຳບໍ່ຈັກ ຄືເຂີນແລ້ວ. ໄດ້ ໄດ້ບໍ່? ໂດຍ. ແຕ່ວ່າມັນຈະເກົ່າແລ້ວພີ່ນ້ອງເອີຍ. ເບິ່ງດູໂຕນັ້ນນະ ຊັກໄວ້ແລ້ວບໍ່ນີ້ຮະ? ໂດຍ ແຕ່ຊັກມັນບໍ່ອອກ. ປ້າ ຊັກ ຂະໜາດຊັກແລ້ວຄໍມັນຍັງເກີມໆຢູ່ນີ້. ໂດຍ. ພັບມາຂ້າງນີ້ຕິ ມັນບໍ່ຖືກນະ. ຈົນເປັນສີເຫຼືອງໝົດເລີຍ. ບໍ່ມີເຕົາລີດບໍ່? ກໍມີ ແມ່ຍ່າບໍ່ໃຫ້ໃຊ້. ເອົ້າ ເພງວ່າຍັງບໍ່ໃຫ້ມັນໄຄ ບໍ່? ມັນຊອດພຸ້ນນະ. ໂວ້ວ ຊ່າງເວົ້າແທ້ ບໍ່ ເຂົາມີໄວ້ໃຫ້ລີດ ເພິ່ນວ່າຊິອັນບໍ່ໃຫ້ລີດ ບໍ່ໄດ້ລີດຈັກເທື່ອນີ້. ເປັນຫຍັງລະຫວງໄວ້? ໂດຍ. ປ້າດ ໄດ້ເຕົາລີດໄວ້ໃຊ້ກໍບໍ່ຫວງແທ້. ແລ້ວລາວມາໃສ? ແມ່ຂອງຊົມພູເອົາມາ. ບໍ່? ໂດຍ. ເພງໄວ້ຍັງສະວ່າບໍ່ລີດ ກໍດຽວອອກມາລີດລະວ່າ ອັນເສື້ອຂາວຫຍັງມັນຫຍໍ້ກໍລີດລະ ວ່າເພງໄວ້ມັນໄຄ ໄວ້ໃຫ້ມັນອອກລູກນັ້ນແຫຼະ ຢ່າມັນຊອດດູຕິ. ໂຕນີ້ກໍໄດ້. ໄດ້ບໍ່ໂຕນີ້? ໂດຍ. ຍັງໄດ້ຢູ່ໂຕນີ້ເນາະ. ສົ້ງຈະໄດ້ ບໍ່ໄດ້ອັນ ບໍ່ໄດ້ຂາດ ບໍ່ໄດ້ຫຍັງບໍ່? ໄດ້ປົກກະຕິ. ເບິ່ງໂລດສົ້ງນະ ມັນຂາດ. ບໍ່ ເປີດມາ ຂາດດາກ ຂາດດາກ. ເອົາແລ້ວ ມັນບໍ່ທົນທານ. ຫຍິບບໍ່ໄດ້ບໍ່? ຫຍິບລະ ຫຍິບລະບໍ່ຢູ່. ເຮົາຢ່າໄປໂຮງຮຽນ ຢ່າໄປຕີລັງກາຫຼິ້ນນະ. ຈະໄປເຕັ້ນຕີລະກອກຕີລັງກາ ມັນຂາດແລ້ວບໍ່? ບໍ່ໄດ້ເຕັ້ນບໍ່? ເຫັນວ່າເສຍ ຍຸງສົ່ງແລ່ນ ສົ່ງແລ່ນ ແລ່ນໄດ້ລາງວັນບໍ່ ລາງວັນໃດ? ຢ່າວ່າວ່າແລ່ນໄດ້ລາງວັນ. ໃສ່ໄດ້ແລ້ວບໍ່ໂຕນີ້ນະ? ໄດ້. ຄືໃຫຍ່ແທ້ຊະ? ໃຫຍ່ນະ. ໃສ່ເບິ່ງດູຫາ ແກງໂລດໂຕສົ້ງເລີຍ ແກງເອົາໄດ້ສົ້ງໂຕນ້ອງ. ຮະ? ເປັນຫຍັງ? ບໍ່ໃສ່ສົ້ງໃນ? ເອົາເລີຍ. ໃຫຍ່ນະ ລາກໄດ້ໂຕນີ້ເນາະ. ປົດຕິກະດູກມັນກະ. ເດ້ ພໍດີເລີຍ ພໍດີແລ້ວຊັ້ນນີ້ນະ. ໃສ່ຄຳຫຼາຍມັນກະອັນນັ້ນ ມັນຂາດ. ພໍດີ. ຄັນແຕ່ໃສ່ຄຳແລ້ວມັນອັນ ເຂົາຈະວ່າມັນຂາດດາກຂາດກົ້ນນະ. ແຕ່ນີ້ບໍ່ໄດ້ເຄີຍຂາດປານໃດ. ເພາະມັນ ເພາະມັນອັນນັ້ນເດ້ ມັນຫຼວມເດ້ ມັນກໍເລີຍນັ້ນ ມັນສະບາຍມັນ. ໃສ່ຮັດຫຼາຍປານເຮົານັ່ງບັດມັນຂາດ. ບໍ່ຢາກປຶ້ມ ບໍ່ຢາກມີຈັກສໍເນາະ ເຂົ້າໂຮງຮຽນເນາະ. ໂດຍ. ແມ່ເດ້ຊັ້ນ ບໍ່ໄດ້ໂທມາບໍ່? ແມ່ເຈົ້ານະ. ບໍ່ໄດ້ໂທ. ໂທແຕ່ຕະກີ້ພຸ້ນເລີຍຕິ? ໂດຍ. ສະຫຼຸບເພິ່ນຊິຝາກໃຫ້ຢູ່ບໍ່ເງິນນີ້ເນາະ? ກໍວ່າຊິຝາກເງິນມາໃຫ້ລູກຊື້ເຄື່ອງເຂົ້າໂຮງຮຽນ. ເກັບໄວ້ບັດນີ້ ພັບໄວ້ຈັກເທື່ອ ບໍ່ແລ້ວໄປອັນນັ້ນ ໄປພັບຢູ່ເທິງ. ເຂັມນີ້ກໍມາໄປໄວ້ເຂັມ ບໍ່ໄດ້ເຮຍເດ້ນີ້. ມາໄປເບິ່ງເພິ່ນກ່ອນ. ເຂົ້າບໍ່ໄດ້ມີຢ່າງນັ້ນເລີຍນີ້ເນາະ. ໂດຍ. ປາດໂທ້ ເບິ່ງໂນ່ນໃນຕິດນະ ເທົ່ານີ້ ບໍ່ມີ ບໍ່ມີ. ໂດຍ. ປາດສຸດທ້າຍ ກ້ຽງຄັກກ້ຽງແນ່ບາດນີ້. ໂດຍ. ອໍ ເບິດນີ້ກໍບໍ່ມີກິນບາດນີ້ເນາະ. ໂດຍ. ຮ້ອນພີ່ນ້ອງເອີຍ. ໂອ້ຍ ເພງ. ໂດຍ ເປັນຈັ່ງໃດ ໃກ້ຊິເຂົ້າໂຮງຮຽນແລ້ວເດືອນໜ້າເນາະ. ໂດຍ. ເດືອນໜ້າເດືອນຮື. ໂດຍ. ມີຫຍັງຢາກຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ເພິ່ນບໍ່ ຜູ້ທີ່ເພິ່ນເຄີຍຊ່ວຍເຈົ້າ? ກໍຂໍຢາກອັນ ຄ່າ ເວົ້າໂລດ. ເລື່ອງເສື້ອຜ້າບິກ ເສື້ອຜ້າບິກ ເລື່ອງເຂົ້າເລື່ອງນ້ຳ. ປຶ້ມບິກສໍ. ໂດຍ. ຊົງເສື້ອນີ້ແຫຼະເນາະ. ໂດຍ. ແລ້ວກະອີ່ຫຍັງອີກ? ເບິດແລ້ວບໍ່? ໂດຍ. ເບິດແລ້ວ ຂໍສ່ຳນີ້. ໂດຍ. ບັດຄ່າເທີມເຈົ້າເດ້ ເທົ່າໃດຊະ ຄ່າເທີມເຈົ້ານະ? ປີນີ້ກໍຊິ 350,000. 350,000. ໂດຍ. ຕົກຢູ່ປະມານ 500 ບາດໄທພີ່ນ້ອງເອີຍ. 350,000 ກໍໄດ້ ມັນຂຶ້ນແຕ່ລະປີບໍ່? ໂດຍ. ປີນີ້ຈະຂຶ້ນ ປ.5 ແມ່ນບໍ່? ໂດຍ. ສົມບູນໄປແມ່ນຂຶ້ນ ມ.1 ບໍ່ບັດນີ້ ຫຼືວ່າມີ ປ.6 ບໍ່? ມີບໍ່ ປ.6 ອັນນີ້? ກະ ບໍ່ໄດ້ມີບໍ່? ໂດຍ. ເພິ່ນກຳລັງຊິເອົາ ເພິ່ນກຳລັງຊິ ເພິ່ນສ້າງແລ້ວແລ້ວ. ແຕ່ເພິ່ນຍັງບໍ່ທັນໄດ້ອັນນັ້ນ ຍັງບໍ່ໄດ້ອັນນັ້ນຕິ? ໂດຍ. ສົມບູນນີ້ຂຶ້ນ ມ.1 ປີນີ້. ໂດຍ. ແຕ່ວ່າບໍ່ຮູ້ວ່າຊິໄດ້ຂຶ້ນຫຼືບໍ່ໄດ້ຂຶ້ນ ເພາະວ່າຄະແນນບໍ່ພໍແມ່ນບໍ່? ໂດຍ. ກໍລໍລຸ້ນລໍຊົມພີ່ນ້ອງເອີຍ ວ່າສົມບູນຊິຕົກຫ້ອງບໍ່ ຫຼືວ່າແນວໃດເນາະ. ເພິ່ນຂໍ ເພິ່ນແມ່ເພິ່ນ FC ໄປເຫັນເພິ່ນກໍສົງສານເຈົ້າຫັ້ນແຫຼະ ວ່າຊຸມເຈົ້ານັ້ນແບບມີຄວາມຄິດໃນໃຈແບບໜ້າເສົ້າໆຫັ້ນນະ. ຊຸມເຈົ້າບໍ່ມີແນວຄິດຫຍັງບໍ່? ຊຸມເຈົ້າບໍ່ໄດ້ມີແນວຄິດຫຍັງບໍ່? ບໍ່ໄດ້ມີອັນແບບອຸກອັ່ງຫຍັງບໍ່? ອຸກຂະໜາດ. ບໍ່? ເລື່ອງ ເລື່ອງເຂົ້າ ເລື່ອງເຂົ້າ. ບໍ່ ທີ່ຜ່ານມານະໂລດ ທີ່ຜ່ານມາແລ້ວແມ່ເພິ່ນວ່າເພິ່ນ ໂຕໂຕ້ ໂຕໂຕ້ ທີ່ຜ່ານມານະ ແມ່ເພິ່ນວ່າແບບຊຸມເຈົ້າບໍ່ຄືເກົ່າ ໜ້າຕາແບບວ່າມີຄວາມຄິດຄວາມຫຍັງແບບອຸກອັ່ງຫັ້ນນະ ແບບແນວໃດ ຊຸມເຈົ້າມີແນວກົດດັນບໍ່ ຫຼືວ່າແນວໃດ? ກໍມີ ບາງທີກໍບໍ່ມີ ບາງທີກໍບໍ່ມີ. ເພາະວ່າແມ່ເພິ່ນນະເຄີຍເບິ່ງເຈົ້າຕັ້ງແຕ່ແລກໆພຸ້ນ ເພິ່ນວ່າ ຕະກີ້ພັດແບບໜ້າຕາສົດຊື່ນເບີກບານຫັ້ນນະ ແຕ່ວ່າມາຄຸມື້ນີ້ພັດວ່າແບບໜ້າມັນແບບ ຄືແບບວ່າມີຄວາມຄິດວ່າຊັ້ນຊະ ແຕ່ວ່າມີຄົນແບບເຮັດໃຫ້ຊຸມເຈົ້າແບບວ່າອັນນັ້ນບໍ່? ເຮັດໃຫ້ຄິດຫຍັງຊີ້ບໍ່? ຫຼືວ່າປົກກະຕິ? ປົກກະຕິ ປົກກະຕິ. ໂດຍ. ບໍ່ໄດ້ມີຄວາມຄິດຫຍັງລະຫວາ ໃນໃຈນະ? ປົກກະຕິເນາະ. ໂດຍ ຫຼືວ່າມີຄວາມຄິດແຕ່ວ່າບໍ່ກ້າເວົ້າຊີ້ບໍ່? ບໍ່ມີເນາະ. ໂດຍ ຄັດວ່າບໍ່ມີເລີຍ. ແລະເພິ່ນກໍປົກກະຕິພີ່ນ້ອງເອີຍ ບໍ່ໄດ້ແບບວ່າອັນນັ້ນຫຍັງດອກ. ເອົາ ກໍມີແຕ່ແນວນັ້ນແຫຼະຊະເດີ. ບາງທີກໍເສົ້າ ບາງທີກໍບໍ່ເສົ້ານະ. ເອົ້າ ບາງທີກໍເສົ້າ ບາງທີກໍບໍ່ເສົ້າ. ເສົ້າເລື່ອງໃດຫຼາຍກວ່າ ສ່ວນມາກ? ວ່າມາໂລດ ບໍ່ເປັນຫຍັງ. ວ່າມາ ແມ່ເພິ່ນຟັງຢູ່ ເພິ່ນຖ້າຟັງຢູ່. ເສົ້າເລື່ອງໃດ? ເລື່ອງຍ່າຮ້າຍ. ເລື່ອງຍ່າຮ້າຍບໍ່? ລາວເປັນຫຍັງຈັ່ງຮ້າຍ? ຮະ? ເປັນຫຍັງຈັ່ງຮ້າຍ? ຈະເຮັດຜິດບໍ່ ເພິ່ນຈັ່ງຮ້າຍ ລາວວ່າຈັ່ງໃດ? ໂດຍ ເຮັດແບບໃດ? ລະແວງບໍ່ ຢ້ານຍ່າມາບໍ່? ອານ້ອຍກໍຖືກຮ້າຍກັນບໍ່ ນ້ອຍກໍ? ບາງທີກໍຖືກ. ບໍ່? ໂດຍ ສ່ວນຫຼາຍລະຮ້າຍເລື່ອງໃດຊະ ຮ້າຍ? ບໍ່ເຮັດວຽກ ຫຼືວ່າຫຍັງ ໂດຍ ຊີ້ບໍ່? ຮ້າຍເຈົ້າກໍຮ້າຍຄືນໂລດ ບໍ່ກ້າຕິ? ໂດຍ ສະໂບກໍຖືກຮ້າຍຕະຫຼອດ ສະໂບເນາະ. ຄຸມື້ນີ້ລາວກໍຮ້າຍເຈົ້າບໍ່? ບໍ່ໄດ້ຮ້າຍ. ໂດຍ ຄັນເຈົ້າບໍ່ໄດ້ເຮັດຫຍັງຜິດ ເຈົ້າກະບອກລາວໂລດ ວ່າທີ່ພໍ່ໃຫຍ່ ຮະ? ບໍ່ກ້າຕອບ. ເວົ້າວ່າຊິພໍ່ໃຫຍ່ເພິ່ນຊ່ອຍນີ້ກໍຊ່ອຍຍ້ອນຊຸມເຮົານີ້ແຫຼະ ວ່າຊິເຈົ້າບອກເພິ່ນແນວນີ້ເດີ ບໍ່ແມ່ນວ່າຊ່ອຍຍ້ອນເພິ່ນຊ່ອຍເຈົ້າໄດ໋ ຈະບອກເພິ່ນແນວນີ້ເດີ. ກ້າເວົ້າບໍ່? ຄັນເພິ່ນຮ້າຍນະ ເພາະວ່າຜູ້ໃຫຍ່ເພິ່ນບອກມາແນວນີ້ ເພິ່ນວ່າທີ່ເພິ່ນຊ່ອຍນີ້ ຜູ້ໃຫຍ່ເພິ່ນຊ່ອຍນີ້ ເພິ່ນບໍ່ໄດ້ຊ່ອຍຍ້ອນວ່າສົງສານຍ່າເຈົ້າ ເພິ່ນຊ່ອຍນະ ຊ່ອຍຍ້ອນເຈົ້າສອງຄົນ ນ້ອງຫຼອດກັບນ້ອງສົມໂອນີ້ ເພິ່ນສົງສານຊຸມເຈົ້າ ແລ້ວເພິ່ນຈັ່ງຊ່ອຍນະ ຊຸມເຈົ້າເດ້ ເພິ່ນຈັ່ງຝາກເງິນຝາກຄຳມາໃຫ້ນະ. ໂດຍ ຄັນລາວບໍ່ເຊື່ອກໍໃຫ້ລາວຖາມຂ້ອຍນີ້ ໃຫ້ເຈົ້າບໍ່ກ້າຕອບເລີຍເນາະ. ຕອບໂລດ ບໍ່ເປັນຫຍັງດອກ ຄັນບໍ່ມີເຮົາເຈົ້າກໍບໍ່ໄດ້ກິນດອກເຂົ້ານະ ໄປຊິ ພໍ່ໃຫຍ່ເພິ່ນຊ່ອຍ ຊ່ອຍຍ້ອນເຮົານີ້ຊີ້ດອກ ຊຸມເຮົານີ້ຊີ້ດອກ ວ່າແນວນີ້ ຄັນເພິ່ນຮ້າຍແບບວ່າຮ້າຍແບບບໍ່ມີເຫດຜົນຫັ້ນນະ. ເຂົ້າໃຈແລ້ວບໍ່ຂ້ອຍເວົ້າ? ໂດຍ ບໍ່ຕ້ອງຄິດຫຍັງດອກ ທຳໃຈສະບາຍໆ. ຫາກລາວບໍ່ໄດ້ຕີລະບາ? ບໍ່ໄດ້ຕີ ມີແຕ່ຮ້າຍ. ສ່ວນຫຼາຍລາວຕີໝ່ອງໃດ? ຕົບໜ້າບໍ່? ແຕ່ເຄີຍແຕ່ສົມໂອ. ຕີສົມໂອນະ? ໂດຍ. ຕີໝ່ອງໃດ? ຕີໜ້າເລີຍ? ໂດຍ. ພວດເປຍເລີຍຕິ ຮ້ອງເອກເລີຍບໍ່? ເຈົ້າບໍ່ກ້າຊ່ອຍອີກ ເຈົ້າກະຕິ ໄດ້ແຕ່ເບິ່ງບໍ່? ຢືນ ຢືນເບິ່ງ. ອານ້ອຍແຮ່ງຢ້ານເດ້ເນາະ ຢ້ານແມ່ເນາະ ຢ້ານບໍ່ນ້ອຍເຈົ້າ? ຢ້ານຢູ່. ບໍ່ກ້າສູ້ບໍ່ເຈົ້າກະ? ນັ້ນແຫຼະ ແມ່ນຫຍັງຄ່ອຍເວົ້າກັນໃຫ້ເນາະ ຊິຕີກັນ ອາດຈະຕີກໍບໍ່ໄດ້ແລ້ວເບາະ ໃຫຍ່ແລ້ວກໍອາຍບ້ານອາຍເມືອງແລ້ວເບາະ ຄົນອື່ນເຂົາເຫັນຊິວ່າແນວໃດ ແມ່ນລະບໍ່ ເຂົາວ່ານະ. ເຮົາໃຫຍ່ແລ້ວໄປໃສ່ຕີແບບຄືເດັກນ້ອຍກໍບໍ່ໄດ້ແລ້ວ ບາງທີໝູ່ເຫັນເດ້ກໍອາຍໝູ່ແຫຼະ. ເອົາ ແນວນັ້ນແຫຼະຊະເດີ ຂ້ອຍຊິກັບແລ້ວບັດນີ້ເດີ. ໂດຍ. ດຽວເຮົາກັບກ່ອນບັດນີ້ ສະບາຍດີ FC ເພິ່ນແດ່. ສະບາຍດີ.